ເນາະ ເພິ່ນກະບໍ່ໄດ້ຢູ່ເຮືອນເນາະ ບໍ່ໄດ້ຢູ່ເຮືອນ ໄປຫາແຍ່ໄຂ່ມົດແດງ ກໍບໍ່ມີ. ໄປຫາແຍ່ມົດແດງ ລູກນີ້ມີແຕ່ກິນມັນ ມີແຕ່ກິນມັນ. ໂອເຄ ກິນມັນ ແມ່ນເຂົາເຮັດເອົາ ເຈົ້າເບິ່ງເອົາເດີ ຢູ່ນີ້ທ່ຽງນີ້ ອາຍເອີຍ ມັນທຸກອີ່ຫຼີນະ. ແມ່ນນະ ອັນນີ້ຈະເປັນພີ່ຊາຍຂອງແທ້ເນາະ ອ້າຍເພິ່ນແທ້ໆນີ້ເນາະ. ອ້າຍ ໂອ້ ນີ້ກໍຫຼານແລ້ວນີ້ ນີ້ເນາະ. ພີ່ນ້ອງເອີຍ ນີ້ ສະບາຍດີນາງ ຍົກນະ ພໍ່ໄປຫາແຍ່ໄຂ່ມົດແດງແມ່ນບໍ່? ໂດຍ ແລ້ວເຈົ້າຢູ່ເອົານ້ອງບໍ່? ຢູ່ກັບລຸງເນາະ. ຢູ່ກັບລຸງ ເພິ່ນຝາກໄວ້ນຳເຈົ້າ ຝາກໄວ້ນຳຂ້ອຍ. ໂອ້ ໄປຄູ່ມື້ບໍ່? ໄປຄູ່ມື້ນີ້ແຫຼະ ຍັງບໍ່ຈົບອັນນີ້ ພີ່ນ້ອງເອີຍນະ. ເນາະ ພີ່ນ້ອງເອີຍເນາະ ຄ່ອນຂ້າງຈະລຳບາກຢູ່ພີ່ນ້ອງເອີຍ ເພິ່ນກໍເວົ້າລາວບໍ່ໄດ້ນຳແດ່ ເດັກນ້ອຍກໍໄດ້ເນາະ. ພໍ່ກໍບໍ່ມີ ເອົ້າ ພໍ່ກໍຕາຍແລ້ວ ເຈົ້ານະ. ແມ່ເດ້ຊະ? ແມ່ຍັງ ເຈົ້າມີຄອບຄົວແລ້ວບໍ່? ຂ້ອຍນີ້ບໍ່ມີອ້າຍ. ໂອ້ ຢູ່ນຳແມ່ ຢູ່ນຳແມ່ ແລ້ວກໍອາໄສມາລ້ຽງນ້ອງນຳແດ່. ໃສ່ລູກຫຼານນີ້ແຫຼະ ກິນເຂົ້າກັບມັນບໍ່ ເຈົ້າເວົ້າ? ລູກຫຼານເຈົ້ານີ້ ໂອເຄ ມີແຕ່ກິນມັນ. ພີ່ນ້ອງເອີຍ ຄືເວົ້າ ຂໍຖາມນຳແດ່ ໃນຖານະທີ່ເຈົ້າເປັນອ້າຍລາວນີ້ ຄືເລື່ອງລາວນີ້ ຫຍ້າອີ່ຫຍັງນີ້ ໄປຫາບໍ່ໄດ້ອີ່ຫຼີບໍ່? ບໍ່ມີນະ ບໍ່ມີ. ແລ້ວຊິມາເຮັດເຮືອນນີ້ໃດນະ? ຫຍ້າເຈົ້າ ມາເຮັດຊ່ວຍນ້ອງນີ້ໃດ. ນານ້ຳຖ້ວມອີ່ຫຼີບໍ່? ນານ້ຳຖ້ວມ. ແລ້ວບໍ່ມີເຟືອງ ບໍ່ມີຫຍັງເນາະ. ບໍ່ມີ ມັນຕາຍໝົດ. ເອົາ ມັນທຸກ ທຳເບິ່ງນີ້ແຫຼະ. ເລື່ອງເສົານີ້ເພິ່ນຊື້ເອົາເບິດແມ່ນບໍ່? ເສົານີ້ກໍຊື້. ຖ່າຍແບບໝົດ ບໍ່ກໍຍັງໂຕໜຶ່ງ ແບກັບລາວ ແບລາວນີ້ໃດ. ລາວກໍມີແບເນາະ. ມີແບຍັງໂຕໜຶ່ງກໍຂາຍ ແລ້ວກໍຊື້ໂຕນີ້. ແລ້ວກະໄປເຮັດມັນນຳແດ່ບໍ່ ເພິ່ນເວົ້າ? ໄປເຮັດມັນ. ມີເງິນ ທັງຂາຍແບ້ທັງເຮັດມັນນຳ. ສະແດງວ່າລາວກະສູ້ຊີວິດຢູ່ເນາະ ຫາຢູ່ຫາກິນຢູ່ແມ່ນບໍ່? ຫາ ແຕ່ບໍ່ພໍໄດ້ເນາະ ບໍ່ພໍໄດ້ນະ ເຂົາຂຶ້ນ ອ້າວ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງເຮືອນອ້າຍໝື່ນ ພີ່ນ້ອງເອີຍ ຄອບຄົວທີ່ທຸກຍາກທີ່ສຸດໃນໂລກ ພີ່ນ້ອງເອີຍເນາະ. ນີ້ແຫຼະ ດຽວຊິເຂົ້າໄປຢ້ຽມຢາມເພິ່ນກ່ອນ ຫຼັງຈາກບໍ່ໄດ້ມາຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ເວລາທຳພາລະກິດຄ້າງຄາໄວ້ເນາະ. ປ້າ ພີ່ນ້ອງເອີຍ ເຮືອນເພິ່ນກະ ຫຼາຍຄົນກໍບໍ່ຢາກເຊື່ອ ພີ່ນ້ອງເອີຍ ໃນຄວາມທຸກຍາກຂອງເພິ່ນນີ້ແຫຼະ. ຫຼາຍຄົນກະເນາະ ອອກໄປໃນເຟສໃນຫຍັງຫັ້ນນະ ໃນເຟສບຸກຕ່າງໆເນາະ ເຂົາກໍປະຈານລາວນີ້ແຫຼະວ່າລາວຫາກຂີ້ຄ້ານຂີ້ກຽດຕ່າງໆນານາ ພີ່ນ້ອງເອີຍ. ມັນ ແລ້ວເຮົາຊິຖາມ ອັນນ່າ ຄອບຄົວເພິ່ນຕື່ມອີກນະ. ອັນນີ້ກໍຄື ເອົ້າ ສະບາຍດີເດີ. ສະບາຍດີ. ໂດຍ ມືເຈົ້າເປັນຫຍັງຂ້າງໜຶ່ງ? ເຈັບ ຂ້າງ ມືເສຍ. ແຂນເສຍຂ້າງໜຶ່ງ. ໂອ້ ໄປຖືກອີ່ຫຍັງຫັ້ນນະ? ອັນນີ້ບໍ່? ໂດຍ ເຮົາກໍໂຊ ໂຊ. ເຈົ້າເປັນອ້າຍລາວບໍ່? ເປັນອ້າຍ ເຮົາຕາຍຄືນ ຕາຍຄືນ ບໍ່ໄດ້ໄຖນາ ມີແຕ່ມັນແຫຼະໄຖໃຫ້ເຮົາ. ໂອ້ ນັ້ນແຫຼະ ເຮົາກໍທຸກ ເຮົາກໍຊ່ອຍມັນ. ເຮົາກໍບໍ່ມີ ບໍ່ເຮົາຊ່ອຍເອື້ອຍນ້ອງ. ໂດຍ ເອົາ ມາພົບພໍ້ອ້າຍເພິ່ນ ພີ່ນ້ອງເອີຍ. ແລະອັນລູກເພິ່ນນີ້ ອັນນ່າ ຢູ່ເນາະ ແຕ່ວ່າຕົວເພິ່ນໄປໃສ? ຕົວແມ່ໝື່ນນະ ໄປແຍ່ມົດແດງ ໄປແຍ່ມົດແດງ. ໂອເຄ ໄປແຍ່ມົດແດງ. ໂດຍ ເພິ່ນເຮັດນີ້ຮອດຂັ້ນຕອນນີ້ແຫຼະເນາະ. ໂອ້ ຈະເຮັດຊ່ອຍ. ເຮົາຊ່ອຍເນາະ. ໂດຍ ຖືວ່າເພິ່ນໄປແຍ່ໄຂ່ມົດແດງນີ້ ບໍ່ມີຫຍັງນະ ແຕ່ວ່າ ບໍ່ມີຫຍັງ ບໍ່ມີເງິນຊື້ຕະປູບໍ່ ຫຼື ບໍ່ມີເງິນຊື້ຕະປູ ເນາະ. ເພິ່ນກະບໍ່ໄດ້ຢູ່ເຮືອນເນາະ ບໍ່ໄດ້ຢູ່ເຮືອນ ໄປຫາແຍ່ໄຂ່ມົດແດງ ກໍບໍ່ມີ. ໄປຫາແຍ່ມົດແດງ ລູກນີ້ມີແຕ່ກິນມັນ ມີແຕ່ກິນມັນ. ໂອເຄ ກິນມັນ ແມ່ນເຂົາເຮັດເອົາ ເຈົ້າເບິ່ງເອົາເດີ ຢູ່ນີ້ທ່ຽງນີ້ ອາຍເອີຍ ມັນທຸກອີ່ຫຼີນະ. ແມ່ນນະ ອັນນີ້ຈະເປັນພີ່ຊາຍຂອງແທ້ເນາະ ອ້າຍເພິ່ນແທ້ໆນີ້ເນາະ. ອ້າຍ ໂອ້ ນີ້ກໍຫຼານແລ້ວນີ້ ນີ້ເນາະ. ພີ່ນ້ອງເອີຍ ນີ້ ສະບາຍດີນາງ ຍົກນະ. ພໍ່ໄປຫາແຍ່ໄຂ່ມົດແດງແມ່ນບໍ່? ໂດຍ ແລ້ວເຈົ້າຢູ່ເອົານ້ອງບໍ່? ຢູ່ກັບລຸງເນາະ. ເອີ ຢູ່ກັບລຸງ. ເພິ່ນຝາກໄວ້ນຳເຈົ້າ? ຝາກໄວ້ນຳຂ້ອຍ. ໂອ້ ໄປຄູ່ມື້ບໍ່? ໄປຄູ່ມື້ນີ້ແຫຼະ ຍັງບໍ່ຈົບ. ອັນນີ້ກໍແມ່ນ ອັນນີ້ກໍແມ່ນ. ໂອ້ຍ ມູດເອົາ. ໂອ້ ລູກຊາຍເພິ່ນມາແລ້ວ ມາພີ່ລູກ. ສະບາຍດີ. ເຈົ້າຢູ່ເຮືອນເອົານ້ອງບໍ່? ເອີ ແມ່ນບໍ່? ອາຍ ພີ່ນ້ອງເອີຍ ພໍ່ແມ່ໄປໃສນະ? ເວົ້າບໍ່ເປັນອີກ. ພໍ່ເຈົ້າໄປແຍ່ໄຂ່ມົດແດງບໍ່? ແມ່ເດ້ ໄປນຳກັນສອງຜົວເມຍບໍ່? ບໍ່ອີ່ຫຼະ ໄປນຳກັນເບິດສອງເນາະ. ເພິ່ນກໍເວົ້າອັນນັ້ນບໍ່ເປັນແດ່ ພີ່ນ້ອງເອີຍ ເວົ້າລາວບໍ່ເປັນແດ່ນະ. ເຂົາໄວ້ນຳເຈົ້າເນາະ. ເຮົາກໍທຸກ ເບິ່ງນ້ອງກໍທຸກ ເບິ່ງຖຽງ ຖຽງນາ ຖຽງເຮືອນ ບໍ່ມີ ອ້າຍເອີຍ. ຈະເປັນອ້າຍຂອງອັນອ້າຍໝື່ນແທ້ໆເນາະ ໜ້າຕາຄືກັນ ພີ່ນ້ອງເອີຍ. ເອີ ບໍ່ເຊື່ອກໍຖາມ ຖາມເຈົ້າ. ເອົ້າ ມື້ນີ້ກະມາຕິດຕາມເບິ່ງ ພີ່ນ້ອງເອີຍ ວ່າເພິ່ນໄປຮອດໃສແລ້ວ. ທາງປ້ານ້ອຍເພິ່ນກໍຊື້ສັງກະສີມາໃຫ້ແຫຼະ ແຕ່ວ່າຂາດຕະປູຫຍັງນະ? ຍັງຕະປູສັງກະສີ. ເອີ ຕະປູສັງກະສີ ແລ້ວກະຍັງໄມ້ຫັ້ນນະ ຄືຄ້າງເນາະ. ຍັງໄມ້. ອໍ ຍັງໄມ້ຄືຄ້າງ. ສະນັ້ນທາງວາລາຊິສັ່ງໄມ້ຄືຄ້າງມາໃຫ້ເດີ. ເອີ ໂອເຄ. ໂດຍ ໂດຍ ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເດີ. ໂອເຄ. ກໍມີແຕ່ມາມ່າເດີອີ່ຫຼ້າເດີ ມາມ່າ ສອງ ສີ່ ຫົກ ແປດ ຫໍ່ເດີ ພີ່ນ້ອງເອີຍນະ. ເນາະ ຄ່ອນຂ້າງຈະລຳບາກຢູ່ ພີ່ນ້ອງເອີຍ. ເພິ່ນກໍເວົ້າລາວບໍ່ໄດ້ນຳແດ່ ເດັກນ້ອຍກໍໄດ້ເນາະ. ເອີ ພໍ່ກໍບໍ່ມີເຮົາ. ຮະ? ພໍ່ກໍຕາຍແລ້ວ. ເຈົ້ານະ? ເອີ ແມ່ເດ້ຊະ? ແມ່ຍັງ. ເຈົ້າມີຄອບຄົວແລ້ວບໍ່? ຂ້ອຍນີ້ບໍ່ມີອ້າຍ. ໂອ້ ຢູ່ນຳແມ່. ຢູ່ນຳແມ່. ແລ້ວກໍອາໄສມາລ້ຽງນ້ອງນຳແດ່. ເອີ ໃສ່ລູກຫຼານນີ້ແຫຼະ. ກິນເຂົ້າກັບມັນບໍ່ ເຈົ້າເວົ້າ? ລູກຫຼານເຈົ້ານີ້. ເອີ ໂອເຄ ມີແຕ່ກິນມັນ. ພີ່ນ້ອງເອີຍ ຄືເວົ້າ ຂໍຖາມນຳແດ່ ໃນຖານະທີ່ເຈົ້າເປັນອ້າຍລາວນີ້ ຄືເລື່ອງລາວນີ້ ຫຍ້າ ຫຍ້າອີ່ຫຍັງນີ້ ໄປຫາບໍ່ໄດ້ອີ່ຫຼີບໍ່? ບໍ່ມີນະ. ບໍ່ມີ. ເອີ ແລ້ວຊິມາເຮັດເຮືອນນີ້ໄດ໋ນະ ຫຍ້າເຈົ້າ ມາເຮັດຊ່ວຍນ້ອງນີ້ໄດ໋. ເອີ ນານ້ຳຖ້ວມອີ່ຫຼີບໍ່? ເອີ ນານ້ຳຖ້ວມ. ເລີຍບໍ່ມີເຟືອງ ບໍ່ມີຫຍັງເນາະ. ບໍ່ມີ ມັນຕາຍໝົດ. ເຮົາມັນທຸກ ມີໝົດເລີຍ. ຫາກະດີຢູ່ ຊຸມເພິ່ນໄປຫາ ຮູ້ຈັກໄປຫາຢູ່ຫາກິນ ຫາແຍ່ໄຂ່ມົດແດງເນາະ. ເຂົາມີເຂົາໃຫ້ກິນ ຄັນເຮົາມີເຮົາກໍໃຫ້ລູກຫຼານ ພ້ອມກັນກິນ. ເຈົ້າເປັນອ້າຍອ້າຍໝື່ນ. ເອີ ໂອເຄ. ເອີ ພີ່ນ້ອງເອີຍ ນີ້ແມ່ນນະ ເພິ່ນບໍ່ເຮັດບໍ່ຫາ ພີ່ນ້ອງເອີຍ. ໄມ້ຕອກຂອກຕານີ້ ໄປຫາຕັດຂອງເຂົາບໍ່ໄດ້ບໍ່? ບໍ່ແລ້ວ. ຂໍບໍ່ໃຫ້ບໍ່? ເຂົາບໍ່ໃຫ້. ເອີ ບ້ານອັນນີ້ພັດເປັນແບບນີ້ເນາະ. ຄັນໃຫ້ແລ້ວກໍຊື້ເຂົາ. ຊື້ເອົາ. ເອີ ມີແຕ່ຊື້ເອົາ ເຮົາບໍ່ມີເງິນ. ຄືເສົາອັນນີ້ເນາະນີ້. ເສົານີ້ກໍຊື້. ເພິ່ນຊື້ຕົ້ນເທົ່າໃດນະ ຊື້ມາເຮັດນີ້? ຕົ້ນ 50. ຕົ້ນ 50. ເອີ ຕົ້ນນ້ອຍໆນີ້ ຕົ້ນ 50 ເນາະ. ພີ່ນ້ອງເອີຍ ຊິມາຕິດຕາມເບິ່ງນີ້ແຫຼະ ເລື່ອງເສົານີ້ເພິ່ນຊື້ເອົາເບິດແມ່ນບໍ່? ເສົານີ້ກໍຊື້. ຖ່າຍແບບໝົດ ບໍ່ກໍຍັງໂຕໜຶ່ງ ແບກັບລາວ. ແບລາວນີ້ໃດ ລາວກໍມີແບເນາະ. ມີແບຍັງໂຕໜຶ່ງ ກໍຂາຍ ແລ້ວກໍຊື້ໂຕນີ້. ເອີ ແລ້ວກະໄປເຮັດມັນນຳແດ່ບໍ່ ເພິ່ນເວົ້າ? ເອີ ໄປເຮັດມັນ. ເອີ ມີເງິນ. ທັງຂາຍແບ້ ທັງເຮັດມັນນຳ. ສະແດງວ່າລາວກະສູ້ຊີວິດຢູ່ເນາະ ຫາຢູ່ຫາກິນຢູ່ແມ່ນບໍ່? ຫາ. ແຕ່ບໍ່ພໍໄດ້ເນາະ. ບໍ່ພໍໄດ້ນະ ເຂົາ ເອີ ທຶນຮອດ. ເອີ ເອີ. ເຮົາບໍ່ມີທຶນຮອດ. ປຽບສະເໝືອນວ່າ ມັນບໍ່ມີບ່ອນເຮັດບ່ອນຫານີ້ແຫຼະເນາະ. ຢາກເຮັດຢູ່ເນາະ. ບໍ່ຢາກເຮັດ ລາວພາຊວນເຮົາໄປເຮັດ ເຮັດເຮົາກໍບໍ່ມີເງິນ. ເອີ ລາວພາ ລາວຊວນເຈົ້າເຮັດອີກ. ເອີ ເຮົາກໍບໍ່ມີເງິນ ບອກເຮົາເຮັດ ເຮົາໄປນຳເຂົາ ເຂົາແບກ ເຮົາກໍແບກ. ເອີ ຊ່ວຍເຂົາ. ເນາະ. ທາງນີ້ແຫຼະເຮົາ. ເອີ. ມັນທຸກຍາກ. ໂດຍ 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 ໃຫ້ເຈົ້າພໍ່ແມ່ເຮົາ ພໍ່ແມ່ໃຫ້ເຈົ້າ ໂອ້ຍ ລຳບາກ ເຮົາຄົນທຸກ. ພີ່ນ້ອງເອີຍ ເວົ້າບໍ່ອອກເລີຍ ເຮົາກໍໄດ້ເນາະ ຈັກຊິເຮັດຈັ່ງໃດ. ຈັກຊິເຮັດ ແຕ່ວ່າສັງຄົມໂຊຊຽວເນາະ ເຂົາກໍ ຫຼັງຈາກທີ່ວ່າບ່າວພອນເນາະ ເອົາຄລິບລົງໄປໃນເຟສເນາະ ຫຼາຍຄົນກໍເອົາໄປ ຄລິບລາວນີ້ໄປເວົ້າວ່າ ອັນນ່າ ຂະໜາດໃບຕົງໃບຕອງຄືບໍ່ຫາວ່າ ຄືບໍ່ແປງເລີຍນະເຮືອນນີ້ ມັນເປັນແນວໃດເນາະ ເຮົາກໍຍັງງົງຢູ່ພີ່ນ້ອງເອີຍ. ງົງ ເຮົາຊື້ໃຫ້ໄພບັດກໍມັນຂາດໝົດ. ກໍຊື້ໃຫ້ໄພບັດ ແຕ່ກີ້ກໍມຸງ ເອົາໄພບັດມຸງບໍ? ເອົາໄພບັດ ຂາດໝົດແລ້ວ. ໂດຍ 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 ໂດຍ. ເຮົາກໍບໍ່ມີ ເນາະ ມີກໍເຮົາກໍໃຫ້ນ້ອງ. ບໍ່ຍາກ. ອັນນີ້ທຸກຍາກອີ່ຫຼີເດ້ພີ່ນ້ອງເອີຍ ບໍ່ແມ່ນວ່າເຮັດເອົາເນາະ. ເບິ່ງ ຢາກກິນເຂົ້າ ຊິເອົາປູມາຂາຍ ເອົາປູໄປຫາເຂົ້າ ຊິຫາທາງໃດ. ມັນທຸກອີ່ຫຼີ. ເຂດນີ້ມັນຍັງຊົນນະບົດພີ່ນ້ອງເອີຍ. ເຈົ້າໃຫ້ກິນນ້ຳກໍເຮົາກໍຢ້ານນະ. ວ່າບໍ່ທຸກ ເນາະ. ເຮົາທຸກອີ່ຫຼີນະ. ທຸກບໍ່ທຸກກໍເບິ່ງເກີບເຮົານີ້. ອັນນີ້ເປັນອ້າຍເພິ່ນພີ່ນ້ອງ. ເກີບອັນນີ້ໄປຫາເກັບເອົາຄົນລະຮ້ານເນາະ. ອັນນີ້ ຫາເກັບເຂົ້າກະປະ. ອັນນີ້ໜ້າຈະເປັນຮ້ານອື່ນເນາະ. ອັນນີ້ອີກຮ້ານໜຶ່ງເນາະ. ເກີບເຂົ້າປະ ເກີບເຂົ້າປະ. ໂອ້ ພີ່ນ້ອງເອີຍ ມັນທຸກອີ່ຫຼີເນາະ. ຫຼາຍຄົນກະຫຼາຍເວົ້າພີ່ນ້ອງເອີຍ ແຕ່ວ່າເພິ່ນນີ້ຮອດຍາມມົດແດງກໍໄປ ຄືໄປຊີ້ແຫຼະ ເພິ່ນໄປຫາຢູ່ຫາກິນໄປແຕ່ເຊົ້າພຸ້ນເນາະ. ໄປແຕ່ເຊົ້າ. ເອົາມາຂາຍບໍ່? ມາຂາຍແລ້ວຢາກຊື້ເຫຼັກຕະປູ. ຢາກໄດ້ເຫຼັກຕະປູ. ຂ້ອຍບອກວ່ານີ້ ຂ້ອຍບອກວ່າ ໂອ້ຍ ເຈົ້າຢູ່ນີ້ບໍ່ໄດ້ ບໍ່ມີເງິນ. ບອກກັນບໍ່ແຕ່ລະເທື່ອ? ບອກແລ້ວ ບອກ. ເຈົ້າເປັນອ້າຍກໍສອນນ້ອງຢູ່ເນາະ. ສອນຢູ່. ແຕ່ເຮັດຈັ່ງໃດກະເນາະ ຫາກໍພໍແຕ່ໄດ້ຢູ່ໄດ້ກິນໄປແລ້ວ ຕົ້ນທຶນຊີວິດມັນທຸກຍາກເນາະ. ໄດ້ມາແລ້ວມາຊື້ຕະປູ. ໄດ້ມາແລ້ວຊື້ຕະປູ ແລ້ວກໍຊື້ເຂົ້າ ແບ່ງຊື້ເຂົ້ານຳບໍ່ນີ້? ອັນນີ້ກໍອ້າຍເອົານີ້ ອ້າຍລະຮີດນຳກັນ. ຮີດນຳກັນ. ລູກພີ່ລູກນ້ອງບໍ່? ພີ່ຈັກໃຜ ນີ້? ລູກພີ່ລູກນ້ອງ. ຈັກແລ້ວເຮົາບໍ່ຮູ້ເນາະ ແຕ່ວ່າກໍອ້າຍກໍວ່າອ້າຍເນາະ. ເຮົາບໍ່ຕູ້ນະ ເຮົານະ. ພີ່ນ້ອງເອີຍ ບໍ່ມີເຮົານະ ເບິ່ງ ຂວດກໍຢາກເຮັດກິນກໍຂວດເຈົ້າຊື້ໃຫ້ ເຂົາລາວຊື້ໃຫ້ນັ້ນແຫຼະ. ເຮັດຫຍັງນະຫຳ ກິນເຂົ້າກັບຫຍັງນະ? ຮະ ໄດ້ຫຍັງກິນນະນະ? ຈ້ຳໝາກພິກ. ເຕີຕ້ຽວ. ລາວເຖິງໂຕະຕ້ຽວ. ໂຕະຕ້ຽວ ກິນກັບຕ້ຽວ ກັບໝາກພິກ. ເອົາມາມ່າໄປຕົ້ມເດີ ເອົາໃຫ້ແຫຼະ ຕົ້ມໃຫ້ ຕົ້ມໃຫ້ນ້ອງກິນເດີ. ລະວັງຕົກເຮືອນເດີ ຂຶ້ນໄປຫາ ລະວັງນ້ອງຕົກເຮືອນເດີ ຂຶ້ນລະວັງເດີຫາ. ເບິ່ງດູບ່ອນຂຶ້ນຄັບພີ່ນ້ອງ ບ່ອນລົງບັນໄດຄັບ ລະວັງເດີ ຕົກແຄ້ນໃນເດີ. ລົງມາ ລົງມາ ເອົານ້ອງແມ່ຫາ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະເນາະ ບາງຄົນກໍວ່າ ຊຸມເຮົານີ້ມາຖ່າຍຖຽງໄຮ່ຖຽງນາ ແລ້ວກະ ອັນນ່າ ຫາເງິນວ່າຊັ້ນຊະ ຫາຍອດໄລ້ຍອດວິວ ພີ່ນ້ອງເອີຍ ເພິ່ນວ່າ. ຄັນນາຍບ້ານບໍ່ແນະນຳມາ ເຮົາກໍບໍ່ຮູ້ ຂະໜາດນາຍບ້ານເພິ່ນຍັງບອກວ່າ ເຂົາທຸກອີ່ຫຼີ ພີ່ນ້ອງເອີຍ. ນາຍບ້ານເປັນຄົນແນະນຳມາເນາະ ຊຸມເຮົາມາຖ່າຍຄລິບນີ້ກໍໄດ້ເນາະ. ໃຫ້ເຂົາບໍ່ວຸ້ນ ເຂົາເຫັນເຮົາທຸກ ນາຍບ້ານນີ້ກໍເນາະ ແຕ່ວ່າເພິ່ນກໍຂໍຮ້ອງ ຄົນມີນະ ນາຍບ້ານເພິ່ນກໍຂໍຮ້ອງທາງບໍ່ຫຼ້າ ແນະນຳບໍ່ຫຼ້າໃຫ້ມາເບິ່ງອັນນີ້ເນາະ ແລ້ວກໍເລີຍມາຖ່າຍນຳເພິ່ນເນາະ. ເອົ້າ ໃນສ່ວນຂອງງົບບໍ່ຫຼ້າກໍຍັງມີຢູ່ 200 ຄືເກົ່າເດີ ເພາະວ່າທາງຊຸມເຮົາຫາທີມງານສາມຄົນເນາະ ມີບ່າວນ້ອຍ ບ່າວພອນ ແລ້ວກໍທາງບໍ່ຫຼ້າ. ທາງບ່າວພອນນີ້ກໍບໍ່ຮູ້ວ່າເພິ່ນຊິຊື້ຫຍັງແດ່ ເຮົາຕ້ອງໄປສອບຖາມກັນລາຍລະອຽດ ແລ້ວຈັ່ງຊິສັ່ງມາທີດຽວເດີ ເພາະວ່າໃນຊ່ວງນີ້ບໍ່ຫຼ້າກໍວຸ່ນວາຍກັບຄອບຄົວຢູ່ ເພາະວ່າໃນທາງຄອບຄົວກໍມີເລື່ອງເສົ້າເນາະ ກັບຜູ້ໃຫຍ່ເພິ່ນໄດ້ເສຍຊີວິດອີ່ຫຍັງ ກໍເລີຍຈັດສົບຈັດເມນອີ່ຫຍັງໃຫ້ເພິ່ນຮຽບຮ້ອຍແລ້ວ ຈັ່ງຊິໄດ້ ກໍໄດ້ອອກມານີ້ແຫຼະເດີ. ມີແຕ່ວ່າບັດນີ້ກໍ ອັນນ່າ ວ່າງວຽກແລ້ວບັດນີ້ເນາະ ບໍ່ໄດ້ມີວຽກງານຫຍັງແລ້ວ ເຮົາກໍມີແຕ່ວ່າເຮົາຊິມາດຳເນີນການໃນງົບທີ່ເຮົາມີເດີ. ໂດຍ. ອັນນີ້ກໍທາງອ້າຍເພິ່ນພຸ້ນແຫຼະ ຈາກອັນທາງອາເມລິກາ ເພິ່ນກໍຊ່ອຍມາ 200 ເດີ. ໂດຍ. ກໍມີແຕ່ວ່າຊິແຈ້ງໃຫ້ເພິ່ນຊາບວ່າເພິ່ນຂາດເຫຼືອອີ່ຫຍັງນີ້ ເຮົາຢາກຮູ້ ເອົ້າ ແລ້ວເຮົາຊິໄດ້ຊື້ມາໃຫ້ເນາະ. ເອົາ ຄືຄົງ ຄື ຊິຍົວ ຊິຍົວ. ໂອເຄ ຊິ ສີຍົວນີ້ເບິ່ງ ສີຍົວນີ້ໃຊ້ສອງ ສີ່ ຫົກ. ເອີ ໂອເຄ. ຊິເອົາສຸດເລີຍແມ່ນບໍ່ນີ້? ເອົາສຸດເລີຍ. ເອີ. ທາງຫຼັງ. ເອີ ມາເບິ່ງກ່ອນ ເຮົາຊິໄດ້ສັ່ງໄມ້ ຖືກວ່າມັນ ມາວັດດູນີ້ ສີຍົວນີ້ຊິເອົາຈັກແມັດ ເຈົ້າວັດມາໃຫ້ເຮົາດູ. ທາງນີ້ ເອີ 5 ແມັດປາຍ. ເຮົາເບິ່ງ ໄປວັດມາດູ ວັດມາ ເຮົາຊິສັ່ງ ຊິໃຫ້ອ້າຍເພິ່ນວັດມາ ມີໜ້າກະລັບແມັດ ນີ້ເຮົາຕັ້ງແຕ່ພີ້ກໍໄດ້ນີ້ ຕັ້ງແຕ່ຫິ້ວລາກຍາວມາພຸ້ນເລີຍເນາະ. ລາກຍາວແລ້ວ ກໍຊິເຮັດ ຈັກແມັດລະ? ບໍ່ ເຮົາຊິສັ່ງໃຫ້ມັນຖືກໄມ້ນີ້ ແຕ່ບໍ່ຕ້ອງຂຶ້ນເດີ ມືເຈົ້າມັນແຂງແຮງອະ ມີແຕ່ວັດໃນຕາລາງນີ້ກໍໄດ້. ເອົາແຕ່ວ່າ 5 ແມັດປັບເນາະ. 5 ແມັດນີ້. 5 ແມັດປາຍ. ສະນັ້ນເຮົາຊິສັ່ງເປັນ 6 ແມັດເດີໃຫ້ເຈົ້າເດີ. ເອີ ສັ່ງ 6 ແມັດ. ເຜື່ອໄວ້ໜຶ່ງເນາະ. ໂອເຄ. ຂ້າງນີ້ເດ້ຊະ? ຂ້າງນີ້ອີກ ເອົາ 5 ແມັດ ມີແຕ່ເອົາ 5 ແມັດ ທາງຫຼັງນີ້. ຂ້າງຫຼັງນີ້ກໍໄມ້ 3 ແມັດນະເນາະ. ເອີ. ແມ່ນບໍ່? ຮອດບໍ່? ນີ້ພີ່ນ້ອງເອີຍ ມັນເປັນໄມ້ເກົ່າແດ່. ໄມ້ເຂົາຖິ້ມ. ເອີ ໄມ້ເຂົາຖິ້ມເນາະ ເກັບມາໃສ່ ປວກກິນແດ່ເນາະ. ໂອ້ຍ ນີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ບໍ່ໄດ້ເວົ້າເອົານີ້ພີ່ນ້ອງເອີຍ ປວກກິນໄມ້ເພິ່ນ ໄມ້ເຮືອນເກົ່າເຂົາເນາະ. ເຮືອນເກົ່າ ໄມ້ເຂົາປະ. ໄມ້ເຂົາປະແລ້ວເນາະ. ໂອ້ ບໍ່ຄືເນາະ ໄມ້ລາວເກົ່ານັ້ນ ເຮົາເຮັດໃຫ້ ເຮົາເຂົ້າກັນເຮັດ. ເອີ ໂດຍ ພີ່ນ້ອງເອີຍ ນີ້ເຮືອນອີ່ຫຼີໄດ໋ ບໍ່ແມ່ນວ່າເວົ້າເອົາ ມີແຕ່ວ່າເນາະ. ເອີ ເຈົ້າສັ່ງ ວ່າແຕ່ເຈົ້າສັ່ງ ເຮົາຊິສັ່ງ 6 ແມັດໂຕນີ້. ເອົາ 6 ແມັດ ເອີ ທາງໜ້ານີ້ 6 ແມັດ. ເອີ 6 ແມັດນີ້ຊິເບິ່ງ ດຽວເຮົາຊິໄປໄລ່ເບິ່ງວ່າມັນຈັກໂຕເດີ. ດຽວເຮົາຊິໄປໄລ່ເອງກໍໄດ້ ຄຳນວນເອງເນາະ. ເລີຍສັ່ງໄມ້ໂຄງຫຼັງຄາມາໃຫ້ເພິ່ນ ແລ້ວກະຕະປູນີ້ບ່າວນ້ອຍບໍ່ທັນໄດ້ຊື້ເນາະ. ໂອເຄ ຊັ້ນນະ ທາງວາລະຊິຊື້ຕະປູມາໃຫ້ເພິ່ນນຳແດ່ເນາະ ໃນມື້ເຮັດແລ້ວກໍຊິມາເບິ່ງນຳເນາະ. ເອົາ ມີແຕ່ວ່າມາບອກຂ່າວເພິ່ນໄວ້ເນາະ ເພາະວ່າທາງວາລະກໍຊິໄດ້ສອບຖາມທີມງານເບິ່ງວ່າເພິ່ນຊິເອົາຫຍັງແດ່ ເຮົາຊິແບ່ງກັນຊື້ວ່າເພິ່ນມີງົບມາເທົ່າໃດແດ່ເນາະ. ແຕ່ທາງແນ່ໆ ທາງວາລະກໍມີງົບ ອັນນ່າ ຈາກອ້າຍເພິ່ນນັ້ນແຫຼະ. ຮະ? ຂໍແປ້ນແດ່. ຂໍແປ້ນ. ເອີ ແປ້ນພື້ນ. ແປ້ນພື້ນ. ເຮົາກະຊິຖາມເບິ່ງທາງບ່າວພອນເພິ່ນມີງົບຫຍັງແດ່ ກະຊິໃຫ້ແບ່ງປັນກັນເດີ. ຊິແບ່ງໃຫ້ເພິ່ນຊື້ ແຕ່ເຮົາຊິຊື້ຢູ່ເທິງ ອັນນ່າ ຂ່າວ ແລ້ວກະສີຍົວເນາະ. ພີ່ນ້ອງເອີຍ ເຮົາກະມາຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍ. ນີ້ ຖືວ່າເພິ່ນກະເຮັດຖ້າຮຽບຮ້ອຍແລ້ວ ມີແຕ່ລໍພີ່ນ້ອງເອີຍ. ຍໍຂຶ້ນເປັນທີ່ຮຽບຮ້ອຍແລ້ວ ມີແຕ່ລໍງົບປະມານຊື່ໆ ພີ່ນ້ອງເອີຍ. ແລ້ວເພິ່ນກະບໍ່ໄດ້ຢູ່ ມື້ນີ້ກະໄປຫາຢູ່ຫາກິນກັບເມຍເພິ່ນພີ່ນ້ອງເອີຍ. ໄປຫາໄຂ່ມົດແດງມາຂາຍເພິ່ນວ່າ ພໍໄດ້ມີເງິນຊື້ຕະປົງຕະປູເພິ່ນວ່າພີ່ນ້ອງເອີຍ. ພີ່ນ້ອງເອີຍ ພຸ້ນເຮືອນ ເຮືອນໂຕເກົ່າເພິ່ນກໍໄດ້. ນີ້ນະ ໂອ້ ອັນນີ້ນາຍບ້ານມາພໍດີເລີຍ. ສະບາຍດີນາຍບ້ານ ກໍພໍດີອັນນະ ວ່າຊິເຂົ້າໄປຫາຢູ່ມື້ຫັ້ນ. ເອົ້າ ຢູ່ດີມີແຮງເນາະ. ຢູ່ດີມີແຮງ. ກະພໍດີຈັກຄືເຫັນນັ້ນແຫຼະເນາະ. ໂດຍ ອັນລະເລື່ອງລາວຂອງອັນທາງອ້າຍໝື່ນນີ້ກະ ໂດຍ ມັນກະຈັກຊິວ່າຈັ່ງໃດເນາະ. ອັນນ່າ ສັງຄົມກະບໍ່ຢາກເຊື່ອວ່າມັນເປັນເຮືອນອີ່ຫຼີບໍ່ຫັ້ນນະ ນີ້ຢູ່ ເຮືອນອີ່ຫຼີແຫຼະ ເນາະ. ແມ່ນ ເຮືອນລາວອີ່ຫຼີແຫຼະ. ເອີ ໂອ້ ບໍ່ແມ່ນມາຕົວະເອົາ ບໍ່ແມ່ນດອກ ບໍ່ແມ່ນມາຖຽງໜ້າຖຽງນັ້ນ ບໍ່ມີດອກ. ສັງຄົມກໍວ່າລາວຄືບໍ່ມີອັນນ່າ ເຮັດແດ່ວ່າ ຂອກແຂກໆບໍ່ ຫຼືແນວໃດ ເຮັດພໍຢູ່ໄດ້. ຄືອັນລາວເວົ້າ ລາວໃຫ້ຫັ້ນແຫຼະ. ເອີ ບໍ່ມີອີ່ສັງຫັ້ນນະ. ເອີ ເນາະ ເຮັດເປັນມຸງເຟືອງມຸງຫຍ້າກໍມັນບໍ່ມີຫຍ້າ ບໍ່ມີເຟືອງ. ເອີ ມັນບໍ່ມີເນາະ. ເອີ ແມ່ນ ໂຄກຂອງເຮົານີ້ມັນແຫ້ງແລ້ງແຮງເນາະ. ແຫ້ງແລ້ງ. ອັນນັ້ນໄມ້ ເພິ່ນວ່າໃບຕອງເຂົາກໍຮ້າຍບໍ່ ໄປຫາເກັບໃນປ່າໃນດົງກໍໄດ້ ໄປຫາຕັດໄມ້ຫຍັງນີ້ ເຂົາຊິຮ້າຍບໍ່ເພິ່ນວ່າ. ໂອ້ຍ ຕັດບໍ່ໄດ້ ຕັດ ບໍ່ແມ່ນຂອງເຮົາເນາະ. ນາໃຜນາມັນ ເອີ ນາໃຜນາມັນ ພີ່ນ້ອງເອີຍ. ເຂົາກໍເວົ້າເລື່ອງເສຍພາສີເດ້. ເອີ ເວົ້າເລື່ອງເສຍພາສີ. ໂດຍ ເອີ ຄວາມ ເອີ ແມ່ນ ຕັດບໍ່ໄດ້. ເອີ ມັນກໍເປັນໄດ້ແຕ່ສະເພາະບາງໝູ່ບ້ານເນາະ. ໂດຍ ແມ່ນ. ບາງໝູ່ບ້ານກໍຄືໄປຊີ້ແຫຼະ ມັນເຂດແດນໃຜແດນມັນນີ້ ຕົ້ນໄມ້ພີ່ນ້ອງເອີຍ. ໄດ້ຕົວມັນສົມບູນແຫຼະ ກໍໄຄແນ່ ພໍໄດ້. ອັນນີ້ໂຄກແຫ້ງແລ້ງເນາະ. ແຫ້ງແລ້ງ ແມ່ນ. ມັນບໍ່ສົມບູນປານໃດ ແມ່ນ ໝູ່ບ້ານເຮົາເນາະ. ໂດຍ. ກໍຈະຄ່ອນຂ້າງຈະຂໍກັນຍາກເນາະ. ໂດຍ ໂດຍ ແມ່ນ. ຫຍ້າພອກຫຍ້າແພກກໍບໍ່ມີຄືແຕ່ກີ້ເນາະ. ບໍ່ມີໃດ. ບໍ່ມີ ບໍ່ມີເນາະ. ໂອ້ຍ ດີເລີຍ ທາງວ່າລາວວ່າຊິເຂົ້າໄປແວ່ຫຼິ້ນນຳຢູ່ທາງໃນບ້ານກໍໄດ້ເນາະ. ຊິເຂົ້າໄປວຽກຢູ່ນຳໃນໂຮມເພິ່ນ. ໂດຍ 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 ຈັດງານໝູ່ບ້ານບໍ່? ບໍ່ ບໍ່ແມ່ນຈັດງານເນາະ ວຽກ ວຽກບ້ານ ວຽກຫຼັກວຽກລວງ. ໂອ້ ໂດຍ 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 ເອົ້າ ຊິບໍ່ລົບກວນອັນທາງໃນບ້ານນັ້ນເດີ. ໂດຍ ໂດຍ ຂອບໃຈ ຂອບໃຈ ເອົາ ສະບາຍດີເດີ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ເລື່ອງລາວຂອງຄອບຄົວນີ້ກໍໄດ້ເນາະ ພີ່ນ້ອງເອີຍ. ຄອບຄົວທີ່ທຸກຍາກທີ່ສຸດນີ້ແຫຼະ ຫຼາຍໆຄົນກໍວ່າຂີ້ຄ້ານທີ່ສຸດໃນໂລກ. ເຮົາກໍຍັງບໍ່ຢາກເຊື່ອເລີຍເນາະ. ຄັນວ່າເຊື່ອເອົາ ທາງວ່າລາວກໍເອົາມາມ່າໃຫ້ເພິ່ນ ແລ້ວເພິ່ນຕົ້ມມາໃຫ້ນ້ອງກິນ ເພິ່ນວ່າ ນີ້ເນາະ. ຢາກກິນເນາະ ເພິ່ນດີໃຈເນາະ. ເບິ່ງ ຊິຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ເພິ່ນດີໃຈພີ່ນ້ອງເອີຍ. ອໍ ໂທ້ ພີ່ນ້ອງເອີຍ ຈະບໍ່ກ້າຍ່າງພຸ້ນແລ້ວ ອັນນີ້ ຕົກລົງໄປນີ້ຫາເຈັບເລີຍນີ້. ອັນນີ້ມັນກໍຊິຫັກໄປແລ້ວເຮີ້ຍ. ພາກັນເຮັດໃດກິນບາດນີ້ ລວກນະເນາະ. ພາກັນກິນເດີ ນີ້ພີ່ນ້ອງເອີຍ ເພິ່ນກໍລວກແລ້ວແຫຼະ ລວກໃສ່ຖົງແລ້ວ. ອັນນີ້ມັນດອກຜັກອີ່ຫຍັງເອົາມາລວກກິນນີ້? ຫຶ? ຜັກຫຍັງອັນນະ? ນີ້ພີ່ນ້ອງເອີຍ ຕັກໃຫ້ນ້ອງກິນແລ້ວບາດນີ້. ທາງວ່າລາກໍບໍ່ໄດ້ມີຫຍັງມາຝາກມາຕ້ອນເພິ່ນ ມີແຕ່ມາມ່າເນາະພີ່ນ້ອງເອີຍ. ນີ້ ພາກັນເອົາຫຍັງນະ? ເອົາບ່ວງເນາະ. ເຮືອນຄົນອີ່ຫຼີເດ້ພີ່ນ້ອງເອີຍ ເພິ່ນກໍຢູ່ປົກກະຕິນີ້ ນີ້ພີ່ນ້ອງເອີຍ ນີ້ ນີ້ ມີເຂົ້າຂອງ ພາກັນນອນແຕ່ລະມື້ ນອນຢູ່ໃນນີ້ນີ້. ຂໍອະນຸຍາດນຳພີ່ນ້ອງເອີຍນີ້. ໂອ້ໂທ້ ບ່ອນໄວ້ບ່ວງຖ້ວຍເພິ່ນ ບ່ວງເພິ່ນເກັບໄວ້ນີ້ນີ້ພີ່ນ້ອງ. ນີ້ ເພິ່ນມີອັນນ່າ ຄັນຈ້ອງ ພີ່ນ້ອງເອີຍ. ນີ້ ກິນບັດນີ້ ກິນນຳກັນ. ແຊບບໍ່? ແຊບຢູ່ບໍ່? ແອມເນາະ ແອມລຶກ. ແອມ ເອົາ ຮ້ອງກິນ ຮ້ອງ FC ກິນເຂົ້ານຳແດ່. ເບິ່ງຫັ້ນເພິ່ນຈ້ຳແຈ່ວໝາກພິກຢູ່ພີ່ນ້ອງເອີຍ ນີ້ເນາະ. ເຂົ້າຂອງພີ່ນ້ອງເອີຍ ເບິ່ງນີ້ ຈະຄືສະພາບຖຽງໄຮ່ຖຽງນາພີ່ນ້ອງ ແຕ່ມັນບໍ່ແມ່ນ ຫຼາຍຄົນກໍບໍ່ຢາກເຊື່ອ. ເພິ່ນກໍຄິດວ່າຖຽງໄຮ່ຖຽງນາແຫຼະເນາະ ມັນບໍ່ແມ່ນ ອັນນັ້ນກໍເຮືອນຄົນເດ້ພີ່ນ້ອງເອີຍ ຢູ່ນຳກັນນະ ມັນຕິດຊານໝູ່ບ້ານ ໝູ່ບ້ານນີ້ເຂົາຄ່ອນຂ້າງຈະລຳບາກອີ່ຫຼີເດ້ພີ່ນ້ອງເອີຍ ທາງໝູ່ບ້ານແມ່ເຖົ້າໄທນີ້. ແອມເນາະ ແອມເນາະ ແອມລະກິນ. ເວົ້າລາວກໍຍາກແດ່ ເດັກນ້ອຍສື່ສານເຂົາບໍ່ຄ່ອຍເປັນພີ່ນ້ອງເອີຍ ລຳບາກ. ຈ້າ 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 ຈ້າ. ມີມາມ່າແລ້ວກໍພາກັນກິນເລີຍພີ່ນ້ອງເອີຍ. ແທບຈະບໍ່ຢາກເຊື່ອສາຍຕາ ວ່າເພິ່ນຢູ່ກັນໄດ້ນຳແບບນີ້ກໍໄດ້ ຢູ່ກັນໄດ້ຈັ່ງໃດເນາະພີ່ນ້ອງ. ຍາມຝົນນີ້ກໍ ໂອ້ໂຫ ພາກັນນອນ ໂອ້ຍ ຝົນມື້ນັ້ນຈົນບໍ່ໄດ້ນອນ. ຝົນຕົກມື້ນັ້ນໃດ ພາກັນໄປນອນໃສຝົນຕົກມື້ນັ້ນ? ນີ້ຕາລາງພຽງ. ໂອ້ ໄປນອນຕາລາງອັນນີ້ນີ້ ຕາລາງເລົ້າເຂົ້າໃຊ່ເພິ່ນນີ້. ບໍ່ມີແນວນອນ. ກິນ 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 ພາກັນກິນໃຫ້ມັນອີ່ມ. ບໍ່ມີຫຍັງມາຝາກມາຕ້ອນທຸກຄົນພີ່ນ້ອງເອີຍ ມື້ໜ້າກ່ອນຈະຊິຊື້ຢ່າງອື່ນມາເນາະ ບາງເທື່ອກໍຊິຊື້ມາມ່ານີ້ແຫຼະມາໃຫ້ຊຸເພິ່ນກິນ ຊຸເພິ່ນມັກກິນດີພີ່ນ້ອງເອີຍ. ເຈົ້າບໍ່ໄດ້ໄປນຳພໍ່ເນາະ ເອົານ້ອງ ເອົານ້ອງແລ້ວ. ແລ້ວກໍ ເອົາໄດ້ແລ້ວຂ້ອຍມື້ດຽວ. ແລ້ວກໍຝາກນຳເຈົ້ານຳແດ່. ແຕ່ລະມື້ເຈົ້າຕ້ອງມາເບິ່ງຫຼານວ່າຊີ້ບໍ່? ມາເບິ່ງຫຼານວ່າຊີ້ເນາະ. ພີ່ນ້ອງເອີຍ ມີແຕ່ສົງສານເພິ່ນພີ່ນ້ອງເອີຍ ສົງສານເດັກນ້ອຍນີ້ແຫຼະພີ່ນ້ອງເອີຍ. ບ່ອນຢູ່ອາໄສກະຢູ່ແບບລຳບາກຍາກແຄ້ນ ຖ້າໃຜບໍ່ເຈີກໍບໍ່ຮູ້ດອກພີ່ນ້ອງເອີຍ ເພາະວ່າຢູ່ພີ້ເນາະ ມັນບໍ່ມີວຽກງານເຮັດແໝພີ່ນ້ອງເອີຍ ຢູ່ໃນຊົນນະບົດນີ້ ຫາເຊົ້າກິນຄ່ຳ ແບບວ່າໄປຫາຂອງຢູ່ຂອງກິນໃນດົງໃນປ່ານີ້ແຫຼະພີ່ນ້ອງ ພໍແຕ່ໄດ້ກຸ້ມປາກເຈົ້າຂອງເນາະ. ບາງມື້ກໍໄດ້ ບາງມື້ກໍບໍ່ໄດ້ ເພາະວ່າແຕ່ລະໝ່ອງແຕ່ລະບ່ອນມັນກໍມີຄົນເບິດໝູ່ບ້ານໄປຫາເນາະ ບໍ່ໄດ້ມີແຕ່ເພິ່ນເນາະ ຫາແຍ່ໄຂ່ມົດແດງ. ກະຊ່ວງນີ້ກະໄຂ່ມົດແດງມັນເປັນລາຄາແດ່ພີ່ນ້ອງ ເພິ່ນກະພາກັນໄປແຍ່ ໄຂ່ມົດແດງກຳລັງເລີ່ມອອກພີ່ນ້ອງ ຢູ່ໃນໂຄກໃນປ່ານີ້ຫຼາຍ ໄຂ່ມົດແດງເນາະ. ເພິ່ນກະໃຊ້ໂອກາດໂຕນີ້ແຫຼະພີ່ນ້ອງ ໄປຫາເພີ່ມເຕີມກັນອີກແຕ່ລະມື້ກໍໄດ້ເນາະ ແຍ່ໄຂ່ມົດດຳມົດແດງແຖວນີ້ ຖ້າບໍ່ເຮັດແບບຊີ້ກໍບໍ່ໄດ້ກິນເນາະ. ແຊບຫຼາຍເພິ່ນວ່າ ກິນໃຫ້ມັນອີ່ມ. ຈ້າ ອ້າວ ໂອເຄພີ່ນ້ອງເອີຍ ທາງວາລາກະນີ້ແຫຼະ ເຂົ້າມາຕິດຕາມເບິ່ງການເຮັດເຮືອນຂອງເພິ່ນນີ້ແຫຼະ ວ່າຊິຊື້ຫຍັງຕໍ່ໄປ. ວາລາຮູ້ແລ້ວ ບາດນີ້ວາລາຊິສັ່ງເຂົ້າມາເລີຍເນາະພີ່ນ້ອງເນາະ ແຕ່ຈັ່ງຊິສັ່ງແລ້ວຊິໃຫ້ອັນນ່າ ຊ່າງໄມ້ເພິ່ນຈົດເອົາອັນນ່າ ລາຍລະອຽດເນາະ ແລ້ວກະຊິອັນນ່າ ໃຫ້ເພິ່ນແກ່ເຂົ້າມາສົ່ງໃຫ້ເນາະ. ເອົາ ໂອເຄພີ່ນ້ອງເອີຍ ທາງວາລາຮູ້ລາຍລະອຽດຮຽບຮ້ອຍແລ້ວ ແລ້ວກະເຮົາກະຊິລາຍງານຊ່າງໄມ້ໃຫ້ເພິ່ນເຮັດມາໃຫ້ເຮົາໃນຈຳນວນທີ່ອັນນ່າ ງົບປະມານທີ່ມັນມີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວກ່ອນ ລ່ຳລາກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍເນາະ. ຄລິບນີ້ກະຊິໄດ້ຂໍຕົວລ່ຳລາລົງກ່ອນເນາະ ພົບພໍ້ກັນໃໝ່ຄລິບໜ້າເນາະ. ໂອເຄພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.